ໃນວັນທີ 20 ພະຈິກ 2025 ກະຊວງການເງິນໄດ້ຈັດກອງປະຊຸມກະກຽມໃຫ້ແກ່ການເດີນທາງມາເຂົ້າຮ່ວມຊີ້ນຳກອງປະຊຸມຄັ້ງທີ 48 ໂດຍການເປັນປະທານຮ່ວມຂອງສະຫາຍ ນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຫວຽດນາມ ແລະ ສະຫາຍ ຫງວຽນ ແມງເກືອງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ, ມີຄະນະວິຊາການຈາກສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປຶກສາຫາລືກະກຽມຄວາມພ້ອມຮອບດ້ານໃຫ້ແກ່ການເດີນທາງມາເຂົ້າຮ່ວມຊີ້ນຳກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ ຢູ່ນະຄອນຫຼວງວຽງຈັນ, ປຶກສາຫາລືກ່ຽວກັບຄວາມພ້ອມດ້ານຕ່າງໆ, ລົງເລິກໃນການກະກຽມຄວາມພ້ອມດ້ານພະລາທິການ, ດ້ານພິທີການ, ແຜນການເຄື່ອນໄຫວ ແລະ ກິດຈະກຳປິ່ນອ້ອມຕ່າງໆ ໃຫ້ແກ່ການມາເຄື່ອນໄຫວຂອງການນຳຂັ້ນສູງຂອງສອງຝ່າຍຢູ່ ສປປ ລາວ ໄດ້ຮັບຜົນດີ. ໂອກາດນີ້ ສະຫາຍ ນາງ ພອນວັນ ອຸທະວົງ ໄດ້ລາຍງານຜົນສຳເລັດໃນໄລຍະຜ່ານມາ, ຄະນະວິຊາການຂອງສອງຄະນະກຳມະການຮ່ວມມືສອງປະເທດ ໄດ້ຮ່ວມກັນສະຫຼຸບຕີລາຄາຜົນການຈັດຕັ້ງປະຕິບັດສະພາບການພົວພັນຮ່ວມມືປີ 2025, ການຈັດຕັ້ງປະຕິບັດສະພາບການຮ່ວມມືປີ 2025 ແລະ ວາງທິດທາງຮ່ວມມືປະຈຳປີ 2026 ແລະ ປຶກສາຫາລືກ່ຽວກັບຮ່າງເນື້ອໃນເອກະສານຂອງກອງປະຊຸມຄັ້ງທີ 48 ຢູ່ນະຄອນຫຼວງວຽງຈັນ ສປປ ລາວ ສອງຄັ້ງແລ້ວ ໃນເດືອນສິງຫາ ແລະ ເດືອນຕຸລາ ປີ 2025 ແລະ ຍັງຮ່ວມເຮັດວຽກນຳກັນຄັ້ງທີສາມ ຢູ່ນະຄອນຫຼວງຮ່າໂນ້ຍ ໃນວັນທີ 14 ຫາ 15 ພະຈິກ 2025 ຜ່ານມາ. ໂດຍລວມສອງຝ່າຍໄດ້ເຫັນດີເປັນເອກະພາບໂດຍພື້ນຖານຕໍ່ກັບຮ່າງເອກະສານທີ່ໄດ້ເຮັດວຽກຮ່ວມກັນ, ເຊິ່ງໄດ້ປັບປຸງຕາມການປະກອບຄຳເຫັນຂອງບັນດາກະຊວງ, ຂະແໜງການທີ່ກ່ຽວຂ້ອງຂອງສອງຝ່າຍ.